ມີງົບ 100 ຫຼຽນ ຢາກໄດ້ກຳໄລມື້ລະ 5 ຫຼຽນ EP ທີ 3 ເຊິ່ງວ່າຊູຊີກໍໄດ້ພັກຍາວເລີຍ ຊ່ວງຕອນສວຍໆ ອັນບໍ່ທັນເນາະ ບໍ່ສູ້ມີເວລາ ຊ່ວງມີເວລາເຂົ້າມາເບິ່ງກຣາຟກໍບໍ່ຕົງຕາມເທັກນິກ ກໍເລີຍບໍ່ເທຣດ ກໍຄືເຮົາຕ້ອງວ່າງແທ້ໆ ທຸກຄົນ ເຮົາຕ້ອງແບບມີເວລາ ແບບພ້ອມແທ້ໆ ຈຶ່ງເທຣດເນາະ ບໍ່ແມ່ນວ່າມີເວລາໜ້ອຍກໍຈະໄປເທຣດ ມັນກໍບໍ່ນິ່ງໄດ້ເນາະ. ເຊິ່ງວ່າໃນຮອບນີ້ຊູຊີກໍເຂົ້າມາຢູ່ໃນຕະຫຼາດຂອງຫຼຽນ XRP ເຊິ່ງວ່າໄດ້ກວດເບິ່ງຄ່າວໆແລ້ວ ຫຼຽນນ້ຳມັນນີ້ກໍເອີ້ນວ່າໂອເຄຢູ່ເນາະ ນ້ຳມັນນີ້ກໍໂອເຄຢູ່ ແຕ່ຄ່ອນຂ້າງແບບຖິ້ມໄສ້ຍາວໜ້ອຍໜຶ່ງ. ດຽວຈະມາເບິ່ງ XRP ກ່ອນ XRP ກໍເລີ່ມປັບເນາະທຸກຄົນເນາະ ເລີ່ມປັບ ເພາະວ່າມັນຫາກໍຜ່ານຊ່ວງທີ່ວ່າມັນເປັນແທ່ງສະຫຼັບທຸກຄົນ ຫຼືວ່າສອງແທ່ງ ດັ່ງທີ່ຊູຊີເວົ້າເນາະ ກໍຄືມັນຫາກໍຜ່ານມາ ຊ່ວງນີ້ເອີ້ນວ່າເປັນສາມແທ່ງຂຶ້ນໄປແລ້ວ. ກໍລອງມາເບິ່ງເນາະ ຜ່ານໄປອີກຈັກອໍເດີໜຶ່ງເລີຍ ຖ້າຫາກວ່າມັນເລີ່ມທີ່ຈະປັບເປັນສີ່ແທ່ງຊ້ອນເນາະ ຫຼືຫ້າແທ່ງຂຶ້ນໄປ ເຮົາຈຶ່ງເລີ່ມອອກອໍເດີກໍໄດ້ເນາະ ແຕ່ວ່າເຮັດແນວໃດກໍໄດ້ທີ່ແບບໃຫ້ເຮົາສາມາດລົດຄວາມສ່ຽງໄດ້ເນາະ. ກໍຄືຖ້າຫາກວ່າຊູຊີຈະປຽບທຽບນະ ການເທຣດນີ້ນະ ເຊິ່ງແບບການຂັບລົດ ການຂີ່ລົດເນາະ ກໍຄືແນ່ນອນທຸກຄົນຂີ່ລົດຈັກເນາະ ເຂົາຕ້ອງໃສ່ໝວກກັນນັອກຢູ່ແລ້ວ ເພື່ອເລີຍ ເພື່ອວ່າອຸບັດຕິເຫດເນາະ ເພື່ອວ່າອຸບັດຕິເຫດ ຖ້າມັນເກີດອຸບັດຕິເຫດມາ ໝວກກັນນັອກມັນຈຶ່ງຊິຊ່ວຍເຮົາແບບປອດໄພໄດ້ເນາະ ບໍ່ອັນຕະລາຍເກີນໄປ. ແລ້ວຖ້າຖາມວ່າທຸກຄົນນະທີ່ຂີ່ລົດຈັກນະ ປາດຖະໜາບໍ່ ທີ່ວ່າຈະໃຫ້ມັນເກີດອຸບັດຕິເຫດ? ບໍ່ມີຜູ້ປາດຖະໜາເນາະ ແຕ່ມັນເປັນສິ່ງທີ່ແບບສາມາດເກີດຂຶ້ນໄດ້ເນາະ ກໍຄືດັ່ງການເທຣດຄືດຽວ. ຖ້າວ່າເຮົາເຂົ້າມາໃນຕະຫຼາດເນາະ ທີ່ແບບບໍ່ຖະໜັດ ຫຼືວ່າບໍ່ຕົງຕາມເທັກນິກ ເຮົາກໍຫຼີກລ່ຽງເນາະ ເຮົາບໍ່ຕ້ອງເທຣດ. ຢ່າຄິດເນາະວ່າເຮົາເທຣດມາດົນແລ້ວ ຫຼືວ່າມີປະສົບການຫຼາຍແລ້ວ ມີງົບຫຼາຍແລ້ວ ເຮົາຊິບໍ່ພາດໄດ້. ອັນນີ້ມັນເປັນຂອງທີ່ແບບເຮົາພາດດຽວໄດ້ທຸກຄົນ ທຸກຄົນພາດໄດ້ເນາະ ເພາະວ່າມັນບໍ່ມີອະໄລທີ່ວ່າຈະແນ່ນອນຢູ່ໃນໂລກນີ້. ເຊິ່ງວ່າໃນການເທຣດນີ້ກໍຄືດຽວເນາະ ເຮັດແນວໃດໃຫ້ເຮົາສ່ຽງໜ້ອຍທີ່ສຸດກໍເຮັດເນາະ ກໍຄືໃນການຕັ້ງເປົ້າກຳໄລແຫຼະ ຊູຊີຈຶ່ງວ່າຕັ້ງແບບເຊບໆ ຍ້ອນຫຍັງເລີຍ ຍ້ອນວ່າການເທຣດນີ້ນະ ເທຣດເພື່ອວ່າໃຫ້ຢູ່ລອດເນາະ ເທຣດເພື່ອວ່າໃຫ້ຕົວເອງສະບາຍໃຈ ເທຣດເພື່ອວ່າໃຫ້ຕົວເອງກິນເຂົ້າແຊບນອນຫຼັບເນາະ ບໍ່ແມ່ນວ່າໝົກໝຸ່ນເທຣດເສຍຫຼາຍ ຫຼືວ່າໄດ້ກໍແບບບໍ່ພໍນະ ຢາກໄດ້ອີກ ເສຍກໍແບບພະຍາຍາມນຳຈົນເສຍຫຼາຍ ຈົນໃຫ້ຄຶດຫຼາຍນະ ກິນເຂົ້າບໍ່ແຊບນອນບໍ່ຫຼັບ ອັນນີ້ກໍບໍ່ເອົາເດີ. ມາດຽວຊູຊີຈະມາເບິ່ງລາຄານ້ຳມັນເນາະ ສັງເກດເບິ່ງນີ້ ນ້ຳມັນນີ້ຄ່ອນຂ້າງໂອເຄເນາະ ນ້ຳມັນໂອເຄກ່ອນ ດຽວເຮົາຈະມາເທຣດນ້ຳມັນກັນ ເພາະວ່າສັງເກດເບິ່ງແພັດເທີນຍ້ອນຫຼັງນີ້ນະທຸກຄົນເນາະ ມັນກະເປັນສາມແທ່ງ ສີ່ແທ່ງ ຫົກເຈັດແທ່ງກະມີເນາະ ມັນກະໂອກາດເຮົາກະຫຼາຍເດ້ທຸກຄົນ ໂອກາດເຮົາກະຫຼາຍເນາະ ມີຫ້າຫົກໄມ້ ແມ່ນວ່າສາມາດທີ່ວ່າຈະເທຣດໄດ້ເນາະ ມັນບໍ່ພາດຮອດຫົກໄມ້ດອກ ເບິ່ງຍ້ອນຫຼັງນີ້ນະ ແຕ່ກະບໍ່ໝາຍຄວາມວ່າມັນຊິບໍ່ເກີດຂຶ້ນໄດ້ເນາະ ອັນນີ້ມັນເກີດຂຶ້ນໄດ້. ມາອໍເດີແລກ ຕາມຊື້ຂຶ້ນໄປເນາະ ເອີ້ນວ່າຫາກະເທຣດສາມຮອບທຸກຄົນ ເຮົາຕ້ອງເທຣດຫົກຮອບເນາະ ຈຶ່ງໄດ້ກຳໄລ 5 ຫຼຽນ ແຕ່ຫາກະເທຣດຮອບທີສາມເທົ່ານັ້ນ ກະບໍ່ເປັນເລີຍເນາະ ເຮົາທັນເທຣດໄດ້ຊ່ຳເລີຍກະເອົາຊ່ຳນັ້ນແຫຼະທຸກຄົນ ໄດ້ກຳໄລໜ້ອຍດີກວ່າບໍ່ໄດ້. ມາສັງເກດເບິ່ງອໍເດີນີ້ ກະແນວເກົ່າແຫຼະທຸກຄົນ ບໍ່ຕ້ອງວິເຄາະອະໄລຫຍຸ້ງຍາກເຈັບຫົວເນາະ ໃຊ້ເທັກນິກຕາມແທ່ງທຽນ ກະມີແຕ່ຕາມຢ່າງດຽວ ແຕ່ຄ່ອນຂ້າງສະວິງເລີຍທຸກຄົນ ເບິ່ງຈາກການດີດຂອງກາບນີ້ເນາະ ການດີດໂຕຂອງກາບນີ້ຄ່ອນຂ້າງສະວິງເລີຍ ແຕ່ກະຊະນະທຸກຄົນ ເອີ້ນວ່າວິນເນາະ ໜ້ອຍດຽວ ໜ້ອຍດຽວເຮົາກະຢຸດເລີຍ ໄດ້ກຳໄລ 2.85 ຫຼຽນ ກະຢຸດເລີຍໃນຮອບນີ້ ເອີ້ນວ່າອາໄສເຮັດແນວນີ້ໄປເນາະ ມັນຊິແບບບໍ່ເຮັດໃຫ້ເຮົາກົດດັນ ແລ້ວກະບໍ່ສ່ຽງທີ່ຈະສູນເສຍກຳໄລ ແລ້ວກະຕົ້ນທຶນໄປພ້ອມ ເອີ້ນວ່າເຮັດແນວນີ້ໄປມັນຊິວທີ່ສຸດທຸກຄົນ ເອີ້ນວ່າມັນເຊບທີ່ສຸດ. ຖາມວ່າມີຄວາມສ່ຽງບໍ່ເຮັດແນວນີ້ ກະມີຄວາມສ່ຽງຄືດຽວ ແຕ່ມັນສາມາດລົດຄວາມສ່ຽງໄດ້ເນາະ ເຮົາອາໄສແບບເຮັດແນວນີ້ເອົາ ເຮັດຫຼາຍໆຮອບເອົາເນາະ ຢາກໄດ້ຫຼາຍກະເຮັດຫຼາຍໆຮອບເອົາ ແຕ່ກະຕ້ອງມີເປົ້າໝາຍແບບຊັດເຈນໄດ໋ເນາະ ບໍ່ແມ່ນເຮັດເລື່ອນລອຍໄປ ເຮັດແນວນີ້ມັນກະມີໂອກາດທີ່ຈະພາດໄດ້ຄືດຽວ ບາງເທື່ອເຮົາເຂົ້າມາເຮົາບໍ່ວິນຈັກອໍເດີກະມີເນາະ. ແລະເຊິ່ງວ່າ EP ນີ້ຊູຊີກະເອີ້ນວ່າຈະຢຸດພຽງສ່ຳນີ້ເນາະ ດຽວມາຕິດຕາມ EP ຕໍ່ໄປ.